ມາທຸກຄົນ ມື້ນີ້ວັນນາຈະມາເທຣດໃນງົບ 10 ດອນເນາະ. ວັນຈະປັ່ນໃຫ້ມັນໄດ້ 7 ດອນ ຫຼືວ່າ 10 ດອນເນາະ, ປະມານເງິນກີບກໍປະມານ 100,000 ຫຼືວ່າ 200,000 ປາຍ, 100,000 ປາຍກັບ 200,000 ປາຍນີ້ແຫຼະ. ເພາະວ່າເຮົາງົບໜ້ອຍເນາະ, ການອອກອໍເດີຫຍັງກໍແລ້ວແຕ່ເຮົາຈະບໍລິຫານຕົ້ນທຶນເນາະ ວ່າເຮົາຈະອອກເທົ່າໃດ. ເຊິ່ງວັນກໍພາດສີ່ໄມ້ເນາະ, ແລ້ວໄມ້ຕໍ່ໄປວັນຈະ all in 7.5 ເລີຍເນາະ, ເພາະວ່າເຮົາພາດມາແລ້ວ ແຕ່ມັນຍັງບໍ່ຮອດເປົ້າ ແລ້ວວັນກໍຈະເອົາ 7.5 all in ໄປເລີຍ. ຖ້າໄດ້ກໍຖືວ່າກຳໄລມາງາມ, ຖ້າບໍ່ໄດ້ກໍຖືວ່າເຮົາຢຸດເນາະ. ເຊິ່ງໃນງົບ 10 ດອນ ມັນຈະອອກເທື່ອລະ 2 ດອນເນາະ, 2 ດອນ ແລ້ວກໍຖ້າມັນພາດ ມັນກໍຈະຄູນໄມ້ຂຶ້ນໄປ. ຖ້າໄດ້ ເຮົາກໍກັບມາເດີນ 2 ດອນອີກ. ບໍ່ໃຫ້ພາດເກີນກວ່າສາມໄມ້ເນາະ, ແຕ່ວ່າວັນໃຫ້ໂອກາດຕົວເອງ ມັນພາດຮອດສີ່ໄມ້ ແຕ່ກໍກຳໄລມາ 7 ດອນ. ໄມ້ນີ້ບໍ່ທັນອອກອໍເດີຊ້ຳ. ສຽງຟັງອາດຈະບໍ່ຊັດປານໃດເນາະທຸກຄົນ ເພາະວ່າເຈັບຄໍຢູ່. ເບິ່ງແມ່ວັນພາດຮອດສີ່ໄມ້, ຖ້າວັນຢຸດກໍຄືວ່າບໍ່ມີກຳໄລເນາະ, ວັນກໍເລີຍ all in ເອົາ 7.35 all in ໄປເລີຍ, ແຕ່ວ່າບໍ່ໄດ້ຖ່າຍຄລິບຕອນ all in ເຊິ່ງມັນຈຶ່ງໄດ້ກຳໄລມາປະມານນີ້ແຫຼະ. ຂອບໃຈສຳລັບຄົນທີ່